ຍິນຢູ່ບໍ່? ຍິນ ຍິນ ໄດ້ຍິນຢູ່ ເວົ້າໂລດ. ແລ້ວເຮົາມາ ມັນອັນ ທາງນີ້ກໍບໍ່ມີຜູ້ຢູ່ນຳນະ ກັບອີກຢ່າງເຊື້ອໂລກຫຍັງມັນກະບໍ່ມີແລ້ວຫັ້ນນະ ມີແຕ່ໄອຄໍດານທຳມະດາ ກວດບາດໃດ. ຫັ້ນນະ. ລູກເດ້ຊະ? ລູກກໍຄືກັນ ກວດບໍ່ພົບຄືກັນ ແຕ່ວ່າໂຕທີ່ວ່າເຊື້ອປອດນະ ເພິ່ນຂ້າເຊື້ອໃຫ້ຢາວາງມາກິນ ດີແລ້ວໂຕນັ້ນນະ. ວາງຢາມາກິນແລ້ວ ເຊື້ອທີ່ວ່ານະ ກວດບໍ່ເຫັນນະ. ໂດຍ. ແລ້ວທ້າວວິວກໍຄືກັນ ມື້ອື່ນຈັ່ງຊິບອກ ບົ່ງບອກວ່າ 100% ເພິ່ນເວົ້ານະ. ຍັງບໍ່ໄດ້ສະຫຼຸບວ່າເປັນນັ້ນເປັນນີ້ ວ່າເປັນແທ້ຫຼືບໍ່ແທ້ບໍ່? ແມ່ນ ແມ່ນ ແມ່ນ. ອໍ ແຕ່ວ່າມື້ນີ້ໄຄແນ່ບໍ່ ຕາມທີ່ວ່າເບິ່ງອາການຫຼານ? ນ້ອງວິວນະບໍ່? ແມ່ນ. ເອີ ມື້ນີ້ນະໄຄຫຼາຍ ໝໍລຸກນະ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ FC ແມ່ປ້າລຸງທີ່ຮັກແພງເບິດສູ່ຜູ້ສູ່ຄົນເນາະ ທາງຝັ່ງໄທ ທາງຝັ່ງລາວ ຫຼືວ່າຢູ່ທາງຕ່າງປະເທດ ພີ່ນ້ອງເອີຍ ແມ່ໆ FC ເນາະ ທີ່ເຂົ້າມາເບິ່ງມາຊົມ ເຂົ້າມາຕິດຕາມ ກົດໄລກົດແຊຫັ້ນແຫຼະ ເບິ່ງຄລິບເບິ່ງໂຄສະນາທຸກຄລິບ ແຕ່ຕົ້ນຈົນຈົບພີ່ນ້ອງ. ມາຮອດເຮືອນຮອດບ້ານແລ້ວລະດຽວນີ້ ກໍພໍດີເຮົາກໍໂທຄຸຍກັນແລ້ວກັບບ່າວບອດເນາະພີ່ນ້ອງເນາະ ໂທຄຸຍກັນແລ້ວ ຢູ່ກຳລັງເດີນທາງມາຕອນນັ້ນ ແຕ່ວ່າມາທີ່ນີ້ແຫຼະ ມາຮອດເຮືອນແຫຼະ ຊິເຮັດຄລິບ ຫຼືວ່າທຳຄລິບອັບເດດໃຫ້ພີ່ນ້ອງ FC ເບິ່ງອີກ. ຕອນນີ້ກຳລັງຮອດເຮືອນ ກໍຮອດເຮືອນເຖິງເຕີບແດ່ແລ້ວລະ ກໍເລີຍຊິໂທຫາບ່າວບອດໃໝ່ ໃຫ້ FC ເບິ່ງຈັກໜ້ອຍວ່າ ບໍ່ນະ ຝົນຕົກພີ່ນ້ອງເອີຍ ມື້ນີ້ບໍ່ໄດ້ໄປຖ່າຍຄລິບທາງໃດອີກ. ໂລ. ສະບາຍດີ. ສະບາຍດີ. ໂດຍ. ເຮັດຄລິບບໍ່? ແມ່ນ. ເອົາ ເປີດກ້ອງເນາະຊັ້ນນະ. ເປີດກໍໄດ້. ເອົາ ສະບາຍດີເດີ. ຢູ່ໃສດຽວນີ້? ໂອ້ ຢູ່ເຮືອນ. ຢູ່ເຮືອນຕົວເອງບໍ່? ແມ່ນໆ ມາເຮືອນຕົວເອງແລ້ວ. ເອີ ມາ ຂ້າມ ຊົ່ວໂມງໜຶ່ງນີ້ແຫຼະ. ຂ້າມມາຈັກໂມງ? ຮະ? ຂ້າມມາຈັກໂມງວະ? ວ່າມາຮອດ 3 ໂມງເຄິ່ງ. 3 ໂມງເຄິ່ງ. ແມ່ນ ບ່າຍ 3 ໂມງ. ເພິ່ນໃຫ້ຢາໃຫ້ຫຍັງມາກິນບໍ່ ຄືວ່າແນວໃດ? ແມ່ນໆ ເພິ່ນວາງຢາໃຫ້ມາກິນ. ເບິ່ງ ຂ້ອຍຊິເລົ່າແຕ່ເລີ່ມຕົ້ນເລີຍນີ້. ເລົ່າໂລດ. ທຳອິດນະ ເພິ່ນວ່າຢາກໃຫ້ນອນຕວດເບິ່ງກ່ອນຈັກສາມຄືນ ເພິ່ນເວົ້ານະ. ເພິ່ນກວດໄປແລ້ວສອງຄືນນະ. ແລ້ວບໍ່ ສອງຄືນນັ້ນລະບໍ່ພົບຫຍັງ. ໂດຍ. ເພິ່ນເວົ້ານະ. ໂດຍ. ດຽວລະຟັງເບິ່ງອີກກ່ອນເດີ ຄືນໜຶ່ງ ເພິ່ນວ່າ. ແລ້ວລະເຮົາພັດຢາກມາບາດນີ້ ແມ່ກໍບໍ່ມີຜູ້ຢູ່ນຳຫັ້ນນະ ທາງນີ້ຢູ່ກັບເດັກນ້ອຍຊື່ໆ ລູກຕົວເອງຜູ້ນ້ອຍໆນັ້ນນະ. ໂດຍ. ຍິນຢູ່ບໍ່? ຍິນ ຍິນ ໄດ້ຍິນຢູ່ ເວົ້າໂລດ. ແລ້ວເຮົາມາ ມັນທາງນີ້ກໍບໍ່ມີຜູ້ຢູ່ນຳນະ ກັບອີກຢ່າງເຊື້ອໂລກຫຍັງມັນກະບໍ່ມີແລ້ວຫັ້ນນະ ມີແຕ່ໄອຄໍດານທຳມະດາ ກວດບາດໃດ. ຫັ້ນນະ. ລູກເດ້ຊະ? ລູກກໍຄືກັນ ກວດບໍ່ພົບຄືກັນ ແຕ່ວ່າໂຕທີ່ວ່າເຊື້ອປອດນະ ເພິ່ນຂ້າເຊື້ອໃຫ້ຢາວາງມາກິນ ດີແລ້ວໂຕນັ້ນນະ. ວາງຢາມາກິນແລ້ວ ເຊື້ອທີ່ວ່ານະ ກວດບໍ່ເຫັນນະ. ໂດຍ. ແລະທ້າວວິວກໍຄືກັນ ມື້ອື່ນຈັ່ງຊິບອກ ບົ່ງບອກວ່າ 100% ເພິ່ນເວົ້ານະ. ຍັງບໍ່ໄດ້ສະຫຼຸບວ່າເປັນນັ້ນເປັນນີ້ ວ່າເປັນແທ້ຫຼືບໍ່ແທ້ບໍ່? ແມ່ນ ແມ່ນ ແມ່ນ. ອໍ ແຕ່ວ່າມື້ນີ້ໄຄແນ່ບໍ່ ຕາມທີ່ວ່າເບິ່ງອາການຫຼານ? ນ້ອງວິວນະບໍ່? ແມ່ນ. ມື້ນີ້ນະໄຄຫຼາຍ ໝໍລຸກນັ່ງກິນນັ້ນກິນນີ້ ເວົ້າຫົວ ເວົ້າຫົວ ແຕ່ວ່າເພິ່ນຍັງບໍ່ທັນຖອດສາຍອອກຊີເຈນນະນະ. ເພິ່ນວ່າອີກຈັກ ແລ້ວຈັ່ງຊິຖອດເບິ່ງ ບັດນັ້ນຈັກມື້ຈັກໃດກ່ອນ ຈັກມື້ສອງມື້ນະ. ອໍ ຕາມທີ່ເພິ່ນເວົ້ານະ ຄ່ອນຂ້າງຈະປອດໄພແລ້ວນະ ເວົ້າງ່າຍໆ ຈະຮອດເພິ່ນແລ້ວນະ. ດີໃຈແລ້ວດຽວນີ້ນະ. ແຕ່ວ່າ ທູທີເດ້ຊະ? ທ້າວທູທີນະ ຈັກເພິ່ນວ່າຢອດຢາສາມມື້ນະ ຫາກມານີ້ກໍຄືເປັນໄຂ້ແລ້ວໝໍນະ. ບໍ່? ໂຕອຸ່ນຈັກໜ້ອຍນະ ເພິ່ນກໍບໍ່ເຖິງຂັ້ນໄຂ້ແຮງ. ເດັກນ້ອຍປ່ຽນທີ່ຢູ່ບໍ່ເຮົາອະ. ເນາະ. ໂທຫາເພິ່ນແຕ່ເຊົ້າພຸ້ນເດ້ ເພິ່ນຍັງບໍ່ໄດ້ໂທເລີຍ ຕອນຮອບບ່າຍຮອບເວັນ. ອໍ ທີແລກມື້ວານນີ້ພາກັນຕົກໃຈເບິດບໍ່? ຕົກໃຈຫັ້ນແຫຼະເນາະ ໝໍເວົ້າ ອັດຂໍ້ຄວາມສຽງມາເວົ້າເນາະ ກຳໂທເວົ້າຄຸຍກັນ ຫ້ວຍ ຈົນເທົ່າໂທຮ້າຍເພິ່ນແລ້ວມື້ວານນີ້ວ່າ ມີຫຍັງກໍເວົ້າກັນຈະດີໄດ໋ວ່າ ແປເວົ້າໄປຊັ້ນ ຜູ້ຢ້ານກໍຢ້ານໄດ໋ເຮີ້ຍວ່າ. ໂອ້ ບໍ່ເປັນຫຍັງ ຂະໜາດເຮົາຜູ້ເກືອກກົວກ່ຽວກັບນ້ອງເດຍນີ້ ພໍແຮງກິນນ້ຳຕຸກດຽວກັນ ຄູ່ມື້ຍັງກວດບໍ່ພໍ້ເນາະ ສະແດງວ່າ ອັນນັ້ນມັນບໍ່ແມ່ນເລື່ອງເວົ້າ ລາງເທື່ອມັນບໍ່ແມ່ນເລື່ອງເວົ້າຫຼິ້ນເດ້ ເຮົາເວົ້າຫຼິ້ນ ເຮົາບັດຜູ້ເປັນຫ່ວງກໍເປັນຫ່ວງ ວ່າເຮົາເວົ້າຫຼິ້ນກັນຫຼາຍແລ້ວມັນບໍ່ຄັກຫັ້ນນະ. ອັນນີ້ກໍເພິ່ນກໍຢາກຢູ່ໃຫ້ຕວດຄົບສາມມື້ຫັ້ນແຫຼ້ວ ກໍຄືເວົ້າແຫຼະ ຕູ້ເອີຍ ຄືນສູ່ເຮົາກໍມັນຊິບໍ່ມີຄ່າລົດມາບາດນີ້ ຖ້າວ່າເຮົາຢູ່ໄປອີກອະເນາະ. ຄັນວ່າເຮົາຢູ່ໄປເຫິງ ເຮົາຄິດໄປຄິດມາ ໂອ້ຍ ວ່າຕັດໃຈເມືອ ມັນບໍ່ມີໂລກຫຍັງຢູ່ແລ້ວເດ້ ຖ້າເພິ່ນກວດສອງມື້ແລ້ວຍັງບໍ່ພໍ້ໂລກເນາະ. ມາເພິ່ນບໍ່ໄດ້ເວົ້າວ່າຢູ່ກັກໂຕກັກຫຍັງແນວນັ້ນແນວນີ້ ເພິ່ນບໍ່ໄດ້ເວົ້າບໍ່ ໝໍເພິ່ນ? ບໍ່ໄດ໋ ເພິ່ນກໍວ່າ ເພິ່ນກໍບໍ່ໄດ້ວ່າແນວໃດນະ. ເພິ່ນກໍວ່າ ຄັນວ່າເຈົ້າພໍໃຈແລ້ວ ບໍ່ຢາກກວດຕໍ່ກໍແລ້ວແຕ່ນະ ເພິ່ນເວົ້ານະ. ແຕ່ວ່າເທົ່າທີ່ກວດນີ້ບໍ່ທັນໄດ້ເຫັນຫຍັງນະ ເພິ່ນເວົ້ານະ. ໂດຍ. ແລ້ວຖ້າຢາກ 100% ເຮົາກໍຢາກຖ້າ ມັນບໍ່ມີສັນຍານແຫຼະທາງເຈົ້າ ຂ້ອຍເບິ່ງຄັກແຫຼະ ກໍເລີຍມາ. ບໍ່ມີສັນຍານບໍ່ ຄືວ່າແນວໃດ? ໄປ ສັນຍານບໍ່ ທາງໂຕພຸ້ນແຫຼະເນາະ. ຢູ່ໃສດຽວນີ້? ຢູ່ເຮືອນໃດ໋ ສັນຍານທາງເຈົ້າຜູ້ບໍ່ມີ ຂອງຂ້ອຍມັນສັນຍານມັນ ວາຍຟາຍຢູ່ ມັນມີຢູ່ດອກຢູ່ເຮືອນ. ຈັ່ງໃດຂອບໃຈໝູ່ຄູ່ຫຼາຍໆເດີ ທີ່ເປັນຫ່ວງເດີ ຂອບໃຈຫຼາຍໆໝູ່. ດຽວເຮົາຊິລອງໂທເບິ່ງ ຫາເບິ່ງໝໍໂອດີກ່ອນ. ໂທໄປຊຸມສາຍບໍ່? ລອງໂທຊຸມສາຍເບິ່ງເນາະ. ເອົາ ລອງເບິ່ງດູ ເຮົາກໍຍັງວ່າຊິໂທຈອບຢູ່ ເປັນໄດ໋ ເຮົາມາຮອດແຕ່ດົນແລ້ວ ຍັງບໍ່ໄດ້ໂທຊ້ຳ. ຕົວໃດວະ? ເປັນບໍ່ລະ ໂທນະ? ຫາເບິ່ງກ່ອນເດີ ຢ້ານບໍ່ມີອັນຊື່ເພິ່ນຢູ່. ຫາຍາກເນາະ ພາກັນຕົກໃຈຢ່າງໃຫຍ່ກັບຕຸສິດວານນີ້ຕິ. ຂ້ອຍນັ້ນທຳມະດາ ຂ້ອຍຫາກແຕ່ວ່າຕຸສິດລາວບັດບໍ່ເຄີຍອັນນັ້ນເດ້ ເຮົາບັດ ເຮົາເຄີຍເປັນ ຫາກແຕ່ວ່າຢ້ານລູກຢ້ານຫຍັງຊື່ເຮົານະ ແຕ່ວ່າສຳລັບເຮົານັ້ນ ມັນກະຄືເວົ້າຫັ້ນແຫຼະເນາະ ກະເປັນຫ່ວງເບິດຄູ່ຄົນຫັ້ນແຫຼະ. ແມ່ນແລ້ວ. ເພິ່ນກັນໄວ້ກະດີ ເວົ້າງ່າຍໆຊະເນາະ. ແມ່ນໆ ເຮົາກະຢາກໃຫ້ລະວັງໄວ້ກະດີ ເທື່ອມັນມີ ມັນເປັນນຳທາດຄົນຄືກັນໄດ໋ ຜູ້ຕິດງ່າຍ ຜູ້ຕິດຍາກເນາະ. ແມ່ນໆ. ບໍ່ແນ່ໃດ໋ ອັນນັ້ນກະໄດ້ ເພາະວ່າເຮົາກະ ທ່ານໝໍເພິ່ນກະຕວດພົບ ພົບອີ່ຫຼີໂລກນະ ແຕ່ວ່າບໍ່ແນ່ໃຈວ່າມັນເປັນໂລກຕິດຕໍ່ ຫຼືວ່າເປັນວັນນະໂລກຫັ້ນນະ ເພິ່ນຍັງເຊັກເບິ່ງໃຫ້ມັນຄົບ 3 ມື້ເດ້ ມື້ອື່ນນີ້ແຫຼະຈັ່ງຊິຮູ້ທີ່ຊັດເຈນ. ນຳອັນນັ້ນບໍ່? ແມ່ນ ເພິ່ນເວົ້ານະ. ເປັນຈັ່ງໃດ? ໂທຖາມຂ່າວໆນີ້ນະ ຖາມຂ່າວໆນີ້ນະ. ໝູ່ຄືບໍ່ເປີດກ້ອງ ຮະ? ໝູ່ຄືບໍ່ເປີດກ້ອງຈັກຄົນນະນີ້? ເອົາ ຢາກເປີດຄົນມາແຕ່ໄທບໍ? ໂອ້ຍ ເຮັດລະ ຢາກເປີດຄົນມາແຕ່ໄທເດ້. ເປັນແນວໃດໂຕນະ? ໂອລິ ມື້ອື່ນຊິໄປສີດຢາໃຫ້ມັນຄົບອີກແລ້ວ ແຕ່ວ່າກັບ. ແຕ່ວ່າ ອັນ ຈັ່ງວ່າໝໍ ເຮຍວ່າໝໍຫຳຢາກເປັນໄຂ້ອີກບໍ່? ມັນເປັນໄຂ້ ແຕ່ວ່າມັນຊ້ຳຢາແລ້ວມັນເປັນໄຂ້ຕິ. ມັນຢານຳໝໍ ປ່ຽນທີ່ນອນຊື່ລະມາ. ຕື່ນຢາບໍ່ເນາະ? ຕອນນີ້ຢູ່ໃສດຽວນີ້? ຢູ່ຫ້ອງບໍ່? ບໍ່ ໄປມາຊື້ຢາພາລາເດ້ ແຕ່ວ່າເຈັບຫົວແຮງນີ້. ຂອງເຈົ້າເອງບໍ່? ເອີ ເອົາແລ້ວ ເອົາແລ້ວ ຄືວ່າຈັກ ຄືວ່າເຈັບຫົວ. ໂອ້ຍ ມັນເມື່ອຍເດ້ ມັນເມື່ອຍ ມັນຄິດຫຼາຍບໍ່ຈັກລະ. ຫຼາຍອັນຫຼາຍແນວບໍ່? ຕອນດຶກມາລຸມດ້ວຍເມື່ອຍເດ້. ໂອເຄ ໂອເຄ ຂ້ອຍຊິວາງກ່ອນ ຫາຊື້ຢາກ່ອນ. ໂອເຄ ໂອເຄ ຫາຊື້ຢາກິນ ພັກຜ່ອນພຽງພໍແດ່. ໝໍຍັງ ອັນ ບໍ່ທັນໄດ້ຂຶ້ນຫ້ອງເບິ່ງນີ້ເນາະ. ແມ່ນໆ ແຕ່ຊ່າງວຽງເດ້ສາເຮຍ ລາວບໍ່ໄດ້ ອັນ ລາວບໍ່ໄດ້ຕວດບໍ່ ລາວກັບເມຍ? ລາວຍັງບໍ່ໄດ້ກວດ ຊ່າງວຽງກັບເມຍນະ ທາງເບິ່ງ ອັນ ຜົນຕວດລູກລາວມື້ອື່ນພຸ້ນແລ້ວ ຄັນມັນວ່າເປັນໂລກທີ່ຕິດຕໍ່ແທ້ ກໍຕ້ອງໄດ້ກວດແລ້ວບັດນີ້. ເພາະວ່າເຮົາເປັນຜູ້ໃຫຍ່ຢູ່ແລ້ວເນາະ ມັນອັນນັ້ນຢູ່ແລ້ວເນາະ. ແມ່ນໆໆ ຜູ້ຕ້ານທານມັນແຂງແຮງຢູ່ແລ້ວຜູ້ໃຫຍ່. ແມ່ນ ເຖິງເຮົາຊິຕິດເຮົາກໍບໍ່ເປັນຫຍັງ ມັນແຂງແຮງເດ້ເນາະ. ກໍຊິໄຄກວ່າເດັກນ້ອຍຢູ່ ເດັກນ້ອຍມັນໄວເກີນ. ແມ່ນໆໆ ກິນຢາປົວເອົາກໍໄດ້ຜູ້ໃຫຍ່ ເດັກນ້ອຍຄັນປົວບໍ່ທັນລະໄປໄວເນາະ. ລູກຊາຍເຈົ້າຜູ້ຢູ່ບ້ານໄດ້ໃສ ບໍ່ໄດ້ເປັນຫຍັງບໍ່? ບໍ່ໄດ້ໄອບໍ່? ລູກຊາຍມາລະໄອດຽວນີ້ນະ ຊິເອົາຢານ້ອງເບຍແລ້ວໃຫ້ກິນນຳລອງເບິ່ງ ກໍໄອຢູ່ ບໍ່ແຮງນະ ໄອກະຕອກກະຕອກໄປມານັ້ນແຫຼະ. ເອົາຢາອັນໃດໃຫ້ກິນ ເຮັດໄດ້ຊະ? ມັນເປັນອັນໃນບ້ານຂ້ອຍນະ ເດັກນ້ອຍເປັນໄອຫຼາຍເດ້. ບໍ່? ເອີ ບໍ່ແມ່ນຄົນໃນເຮືອນກໍໄດ້ ເດັກນ້ອຍເຂດອື່ນນະ ໃນບ້ານນະ ເຂົາກໍໄອຄືກັນ ເຂົາອະ ຫັ້ນນະ ຂ້ອຍ ອັນນັ້ນນະ ເປັນນຳອາກາດບໍ່ ຫຼືວ່າຈັ່ງໃດ ເຮົາກໍບໍ່ເຂົ້າໃຈຄືກັນ. ຈັ່ງວ່ານີ້ແຫຼະ ເຮົາກໍບໍ່ຈັກຄືກັນກັບ ເປັນໄດຊະ ແຕ່ເຈົ້າບໍ່ໄດ້ໄອບໍ່ຊະ? ບໍ່ໄດ້ເປັນຫຍັງໃດຂ້ອຍ ຢູ່ຂ້ອຍ. ເອີ ຂ້ອຍບໍ່ໄດ້ເປັນຫຍັງ ສິດກໍບໍ່ໄດ້ເປັນຫຍັງ ບໍ່ສິດ. ເອີ ລະວັງໄວ້ແລ້ວ ຢ້ານມັນໄປຕິດເດັກນ້ອຍແລ້ວເນາະ. ລ້າງແລ້ວບໍ່ລົດນະ? ລ້າງສອງເທື່ອແລ້ວ ຂ້າມານີ້. ເອີ ຂອງແນວລ້າງ ຂອງແນວຝົນຕົກຄູ່ມື້ເນາະ ໃສ່ຂີ້ຕົມ ມັນເປື້ອນມັນຫຍັງແຫຼະ ອອກໄປຂ້າງນອກແລ້ວລ້າງ ອອກໄປຮອດທາງໃຫຍ່ລ້າງ. ໄປເບິ່ງຢາກ່ອນ ເມຍກຳລັງຊິເອົາຢາໃຫ້ລູກກິນ. ໂອເຄ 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 ແຕ່ວ່າຫາຢາໃຫ້ລູກກິນຊະ. ແມ່ນໆ ເພິ່ນວາງຢາມາ ເມຍບໍ່ຈັກນະ ຂ້ອຍໄປເວົ້ານຳເມຍ. ເອົາ ສະບາຍດີລຸງວຽງໄຊແດ່. ສະບາຍດີ. ອັນເດ້ ລູກມາຮອດແລ້ວ. ບໍ່ໄດ້ໄອບໍ່ບາດນີ້ ຮະ? ບອກເພິ່ນນັ້ນແຫຼະ ບອກລາວ. ໄອບໍ່? ເຊົາແລ້ວ. ເຈົ້າວ່າຢາກໃຫ້ໄປຫຼິ້ນ ໄປທ່ຽວໄທຊື່ບໍ່ຈັກ. ໃຫ້ໄປເບິ່ງໄທ ໃຫ້ໄປເລາະຢູ່ໄທຊື່ຈັກ ບໍ່ໄດ້ເລາະຊ້ຳໄປກະຕິ. ບໍ່ໄດ້ເລາະຊ້ຳ. ເອີ ລາວເພິ່ນ ວາຍ ມາລາວແລ້ວຈັ່ງຂີ່ນະ. ເອີ ຂີ່ລົດຊັກກະແລັດ. ໂອເຄຊະ ໂອເຄ ຫາຢາໃຫ້ລູກກິນຊະ. ເອົາ ໂອເຄເພື່ອນ ໂອເຄ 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 ຂອບໃຈຫຼາຍໆ ບາຍບາຍ. ໂອເຄ ບາຍ ນະ ພີ່ນ້ອງເອີຍເນາະ. ກະຖາມໄຖ່ກັນ ກະຊິປະມານນີ້ແຫຼະພີ່ນ້ອງເອີຍເນາະ ເພາະວ່າເພິ່ນມາຮອດເຮືອນແລ້ວນະພີ່ນ້ອງ ເພິ່ນມາຮອດເຮືອນແລ້ວ ເຮົາກະເລີຍເຮັດຄລິບ ຫຼືວ່າອັດຄລິບໃຫ້ FC ເບິ່ງ ລູກກະຢາກມາໃກ້ພໍ່ ແຕ່ວ່າ ນີ້ ຢາກມາໃກ້ພໍ່ເບິ່ງ ຊິແພນກ້ອງໃຫ້ FC ເບິ່ງ ຢາກມາໃກ້ພໍ່ນະ ໄປລີ້ຢູ່ກະສອບເຂົ້າ ອັນນີ້ຄືວ່າເຂົ້າຫຍ້າພີ່ນ້ອງເນາະ ເພິ່ນສີໄວ້ ເຂົ້າເປືອກ ເຂົ້າສານເພິ່ນ ເພິ່ນສີໄວ້ແລ້ວເຮືອນເພິ່ນຮົ່ວ ເຮືອນເພິ່ນຮົ່ວແລ້ວກໍເລີຍເອົາມາໄວ້ພີ້ ເຮືອນເພິ່ນມັນເຮືອນຕ່ຳແລ້ວ ຫຼັງຄາຮົ່ວຫຼາຍ ແລ້ວກໍມາໄວ້ເຮືອນບ່າວວຽງ ເພິ່ນມາເອົາເມືອໄປສອງສາມສອບແລ້ວ ເອົາໄປນາ ນີ້ກໍເຂົ້າຫຍ້າ ຄືວ່າເຂົ້າແມ່ບ່າວວຽງຫັ້ນແຫຼະ ເພິ່ນສີມາໄວ້ເນາະ ເພິ່ນສີມາໄວ້ ໂຕສອບໂຕນີ້ ໂຕເປີດຢູ່ນີ້ ຂອງບ່າວວຽງ ໂຕນີ້ສາມສອບລຽນກັນນີ້ ຂອງອີ່ແມ່ເນາະ ເພິ່ນສີມາໄວ້ ເພາະວ່າເພິ່ນສີຕອນເພິ່ນຊິໄປຢູ່ນາແຫຼະ ນາມັນໄກແຫຼະ ເພິ່ນສີເປັນເຂົ້າສານໄວ້ ບັດແລ້ວນ້ອງຊາຍທ່ຽວມາເອົາຢູ່ນີ້. ເປັນຫຍັງຄືໄປລີ້ຢູ່ຫັ້ນ ຄົດຢູ່ຫັ້ນ ຮະ? ຮະ? ໃກ້ພໍ່ບໍ່ໄດ້ ໃກ້ພໍ່ບໍ່ໄດ້. ສະບາຍດີປ້າລຸງຢູ່ໃສ? ສະບາຍດີ ສະບາຍດີປ້າລຸງ. ກິນອັນແຮມເບີເກີ ພໍ່ຊື້ແຮມເບີເກີມາໃຫ້ກ້ອນໜຶ່ງ 40,000 ກີບ. ສະບາຍດີຍ່າຄິມຢູ່. ເບິ່ງ ຊິຖ່າຍຮູບດີໆ ເອົາ ສະບາຍດີຍ່າຄິມເດີ ຊິ ສະບາຍດີຍ່າຄິມເດີ ສະບາຍດີປ້າເດັກເດີ ສະບາຍດີປ້າເດັກເດີ ວິตี้ເດີ ວິตี้ເດີ ວິตี้ແຂ້ວຫ້ຽນເດີ ວິตี้ແຂ້ວຫ້ຽນເດີ. ເອົາ ໄປ ໄປຫຼິ້ນຢູ່ນອກພຸ້ນໄປ ມັນແຈ້ງໄປ ຢ່າຍຸງຊິຄົບ ຢ່າໝຸ່ນຢູ່ປ່າ. ພີ່ນ້ອງເນາະ ແປນກ້ອງມາທາງນີ້ອີກຄືເກົ່າ ກໍຖາມຂ່າວຄາວ ຫຼືວ່າທີມງານໝູ່ຄູ່ເພິ່ນໄດ້ຂ້າມມາແລ້ວ ກໍດີໃຈນຳເພິ່ນ ແລ້ວກໍທີ່ວ່າບໍ່ເປັນຫຍັງແລ້ວລະ ພີ່ນ້ອງເອີຍເນາະ ບໍ່ເປັນຫຍັງແລ້ວລະ ມີແຕ່ວ່າຝາກ FC ເນາະ ທີ່ຄອຍໃຫ້ກຳລັງໃຈ ທີ່ວ່າລົງຄລິບ ແລ້ວກະບໍ່ປະບໍ່ຖິ້ມກັນເນາະ ພຽງເນາະ ຄລິບໃດກໍແລ້ວແຕ່ ຄອຍໃຫ້ກຳລັງໃຈເບິດສູ່ຄູ່ສູ່ຄົນແຫຼະ ທຸກຄົນຫັ້ນແຫຼະ ໃນທີມງານເນາະ ພຽງເນາະ. ຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ ແລະ ຜູ້ໃຫ້ການສະໜັບສະໜູນໃນຄລິບ ເບິ່ງຄລິບໂດຍທີ່ວ່າບໍ່ຂ້າມໂຄສະນາ ພີ່ນ້ອງເອີຍເນາະ. ກະເຮົາກະຊິໄດ້ເຮັດຄລິບ ໃນເມື່ອທີມງານປອດໄພແມ່ນຫຍັງແລ້ວກະ ມັນບໍ່ໄດ້ອັນນັ້ນຫຍັງຫຼາຍ ແລ້ວກະເຮົາກະຊິໄດ້ຫາຍຄວາມເປັນຫ່ວງເນາະ ພີ່ນ້ອງ ຫາຍຄວາມເປັນຫ່ວງ ແລ້ວກະໄປຫາເຮັດຄລິບ ຫຼືວ່າໄປຫາຖ່າຍຄລິບຕາມປົກກະຕິຂອງຊຸມເຮົາເນາະ ພີ່ນ້ອງເນາະ. ໄປພໍ້ກັນກັບທີມງານຊຸມແຊວກັນຄືເກົ່າ ພີ່ນ້ອງເນາະ ກິນເຂົ້າກິນນ້ຳຮ່ວມກັນ. FC ກໍຂໍຂອບບຸນຂອບຄຸນທີ່ວ່າເພິ່ນວ່າ ຊຸມເຈົ້າກິນເຂົ້າຮ່ວມກັນ ກິນນ້ຳຕຸກດຽວກັນ ນູ້ນນັ້ນນີ້ເນາະ ພີ່ນ້ອງເນາະ. ກໍບໍ່ເປັນຫຍັງແລ້ວລະບັດນີ້ ພີ່ນ້ອງເນາະ. ກໍມີແຕ່ວ່າລໍລຸ້ນເບິ່ງຂອງນ້ອງວິວມື້ອື່ນ ວ່າເພິ່ນຊິແມ່ນເຊື້ອທີ່ຕິດຕໍ່ໄດ້ບໍ່ເນາະ ພີ່ນ້ອງເນາະ. ເພາະວ່າແຄ່ເພິ່ນສົງໄສ ແລະ ເພິ່ນໃຫ້ເຮົາກັນໄວ້ ແລະ ເພິ່ນຢ້ານເນາະ ພີ່ນ້ອງເນາະ ກະເປັນການດີຫັ້ນແຫຼະ ພີ່ນ້ອງເອີຍເນາະ. ຖືວ່າໄປຮອດມືແພດມືໝໍແລ້ວ ບໍ່ມີຫຍັງຊິເປັນຫ່ວງຫຼາຍປານໃດ ພີ່ນ້ອງເນາະ. ໃຄກວ່າແຕ່ວ່າເຮົາເບິ່ງກັນລ້າໆ ແລະ ເຮົາບໍ່ມີຫຍັງຊ່ວຍກັນແຫຼະ ມັນກະຊິຍາກລຳບາກອີກ. ອັນນີ້ກະຍັງດີແຕ່ວ່າຮອດແພດຮອດໝໍແລ້ວ ເປັນຫຍັງມາກະເພິ່ນໃສ່ຫືດໃສ່ຢາ ເພິ່ນມີແນວໃສ່ແນວແກ້ເນາະ ພຽງເນາະ ມັນກະຊິດີ ພີ່ນ້ອງເອີຍເນາະ. ແຕ່ວ່າເຮົາກະປະສານງານກັນແບບນີ້ແຫຼະ ພີ່ນ້ອງເອີຍເນາະ ຄຸຍ ຫຼືວ່າໂທລະສັບ ແລ້ວກະໂທຫາກັນ ແລ້ວກະບອກແນວໃດກະ ຈັ່ງໃດກະປະມານນີ້ເດີ ພີ່ນ້ອງເດີ. ຈັ່ງໃດກະມີແຕ່ວ່າຝາກກົດໄລກົດແຊຄືເກົ່າຄືເດີມເນາະ ພຽງເນາະ ຝາກ FC ເຂົ້າມາໃຫ້ກຳລັງໃຈໂດຍທີ່ວ່ານະ ແຕ່ວ່າທຸກຄົນກໍຍ້ອນວ່າຄວາມເປັນຫ່ວງເປັນໃຍຫັ້ນແຫຼະ ພີ່ນ້ອງ ທີ່ວ່າເພິ່ນຕັກເຕືອນເຂົ້າມາເນາະ ພຽງເນາະ ທີ່ວ່າເພິ່ນແນວນັ້ນແນວນີ້ເນາະ ກະແມ່ນຄວາມເພິ່ນ ພີ່ນ້ອງເອີຍເນາະ. ເບິ່ງແຍງກັນໄປ ຮັກແພງກັນໄວ້ເນາະ ພຽງເນາະ. ຄືທາງທີມງານເຮົານີ້ເບິ່ງກັນຢູ່ຕະຫຼອດ ໂທຫາກັນຢູ່ພີ່ນ້ອງ. ຕອນນັ້ນບ່າວວຽງໂທຫາແລ້ວ ແຕ່ບ່າວວຽງເດີນທາງ ໂທຫາແລ້ວມັນມາຮອດເຮືອນນີ້ ກໍເລີຍອັບຄລິບໃຫ້ ເຮັດຄລິບໃຫ້ FC ເບິ່ງເນາະ. ເພາະວ່າຕອນນັ້ນນະເຮົາບໍ່ໄດ້ເຮັດຫັ້ນນະພີ່ນ້ອງ ຕອນເຮົາໂທຄຸຍກັນນະ ມາຮອດເຮືອນນະເຮັດ ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພນຳເດີພີ່ນ້ອງ. ຢູ່ດີມີແຮງພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍເນາະ. ໄປກ່ອນເດີພີ່ນ້ອງເອີຍເນາະ.